ຝົນ ເປີດລົດລົງມາ ໂອ້ຍ ເນາະ ແກງໜໍ່ໄມ້ກໍບໍ່ຢາກປານໃດແລ້ວນີ້ເນາະ ນຶກວ່າຕົ້ມໄກ່ສູ່ກິນ. ໂອ້ ສາມຄົນ ຕັ້ງບົງກົງບົງກົບຮຽບຮ້ອຍພີ່ນ້ອງເອີຍເນາະ. ໂອ້ ສະບາຍດີເດີຊ່າງເດີ ສະບາຍດີ. ທາງອັນທີມງານພໍ່ບ້ານພີ່ນ້ອງເອີຍ ບ້ານອັນແກ້ງທອງເນາະ. ໃສສານຊ່າງຮຽມເພິ່ນບໍ່ໄດ້ມາບໍ່? ລູກລາວ. ໂອ້ ເພິ່ນສົ່ງອັນທາຍາດເພິ່ນມາສົ່ງ ມາເຮັດມື້ນີ້ ສົ່ງອັນນະ ລູກເພິ່ນ ສົ່ງທາຍາດມາມື້ນີ້ເນາະ. ອໍ ອາຈານເພິ່ນມານີ້. ເຮັດຜູ້ພີ່ນ້ອງ ທັງງັດທັງໄງ່ຢູ່ທາງນັ້ນເນາະ. ອັນໜອງປູໜອງປາບໍ່ໄດ້ຂຸດເນາະ? ເອົາໄວ້ຢາກລ້ຽງກົບ. ຮະ? ກົບ. ຢາກລ້ຽງກົບ? ໂດຍ. ມັນລ້ຽງກົບ ມັນເຮັດແບບໃດລ້ຽງບາດນີ້? ມັນຊິລ້ຽງຢູ່ໃສ? ກໍບ່ອນນີ້ແຫຼະ ບ່ອນນັ້ນ. ຂຸດອັນໃດ ເຮັດອັນນີ້ຄືກັນນີ້ບໍ່? ຂຸດປະມານ ພຽງນີ້ປະມານ 20 ເຊັນນະ. ແລ້ວກໍກໍ່ອ່າງເອົາ. ພີ່ນ້ອງເອີຍເນາະ ອັນນີ້ເຈົ້າເປັນ ເອື້ອຍລາວ. ເປັນເອື້ອຍນ້ອງງາມ. ແມ່ນ. ລູກໃຜຊະນີ້? ລູກໃຜຊະນີ້? ລູກນ້ອງຊາຍ ນ້ອງຊາຍຜົວຂ້ອຍ. ໂອ້ ລູກນ້ອງຜົວ. ແມ່ນ. ເພິ່ນຄອດບໍ່? ເພິ່ນໄດ້ລູກໃໝ່. ໂດຍ. ຜູ້ຍິງຄືຜູ້ຊາຍນີ້? ຍິງ. ພີ່ນ້ອງເອີຍເດ້ ມືນຕາແມ່ງໆຢູ່ ຫາກໍໄດ້ນີ້ເດ້ນີ້ເນາະ. ຫາກໍໄດ້ສອງ ຄົນ. ແມ່ເພິ່ນເດ້ຊັ້ນ? ໝໍແມ່ລາວ. ໂອ້ ເພິ່ນປາດບໍ່? ໂດຍ. ໂອ້ ເນາະ ອອກຍາກແຫຼະ ເພິ່ນຜ່າເອົາ ເພິ່ນປາດເອົາ. ກິນນົມບຸ້ຍໆຢູ່ພີ່ນ້ອງເອີຍເນາະ ເນາະ. ເອົາ ກະນີ້ແຫຼະ ດຽວຮອບໜ້າຊິຊື້ປາມາໃຫ້ເນາະ. ທາງອ້າຍຫົວງອກເພິ່ນວ່າເພິ່ນຢາກລ້ຽງກົບລາວວ່າ ນ້ອງງາມລ້ຽງປາ ຂ້ອຍຊິລ້ຽງກົບລາວວ່າເນາະ. ໂຮງງານພີ່ນ້ອງເອີຍເນາະ ໄວຊ້ຳເພິ່ນເຮັດ ຄົນງານບໍ່ເວົ້າໄດ້ຫຼາຍເດ້ຄົນງານເນາະ. ເຈົ້າເຮັດແບບໃດ ເຈົ້າເຮັດແຕ່ລະມື້? ຕີແບບ. ຕີແບບເນາະ ເປັນຜູ້ຕອກແບບເຈົ້າເນາະ. ຕອກແບບ ຕີແບບ. ໂທ້ເນາະ ພີ່ນ້ອງເອີຍເນາະ ຕັດພາບມາອັບເດດຫ້ອງນ້ຳທາງອ້າຍຜົມຫງອກເຮົາກ່ອນ ມື້ນີ້ພີ່ນ້ອງເອີຍເນາະ ຢູ່ບ້ານອາລາງເນາະ ເມືອງເຊໂປນ ແຂວງສະຫວັນນະເຂດເດີພີ່ນ້ອງເອີຍເນາະ. ຕອນນີ້ທາງບ່າວຈັນໄດ້ຮັບໜ້າທີ່ເນາະ ເປັນສະພານບຸນໃຫ້ທາງແມ່ໃຈບຸນແມ່ໃຈດີພີ່ນ້ອງເອີຍເນາະ ແມ່ວັນ ສຸທິເພັດເນາະ ເພິ່ນເນລະມິດເຮັດຫ້ອງວິດພີ່ນ້ອງເອີຍເນາະ ໝ່ອງປົດທຸກເນາະ ໃຫ້ກັບໝູ່ບ້ານແຫ່ງນີ້ວ່າຊັ້ນພີ່ນ້ອງເອີຍເນາະ. ຄາດວ່າຈະໃຫ້ມີຄູ່ຫຼັງຄາເລີຍວ່າຊັ້ນພີ່ນ້ອງເອີຍ. ໂອ້ຍເນາະ ຂອບມຸກຂອບໃຈ ຂອບພະຄຸນແມ່ຫຼາຍໆເດີເນາະ ພີ່ນ້ອງເນາະ ທີ່ມອບໝ່ອງປົດທຸກໃຫ້ກັບຄອບຄົວພວກເພິ່ນເນາະ. ເພິ່ນກໍຍັງບໍ່ເຄີຍມີຈັກເທື່ອພີ່ນ້ອງເອີຍນີ້ເນາະ. ຕອນນີ້ຊ່າງເພິ່ນກຳລັງລົງໄມ້ລົງມືຢູ່ພີ່ນ້ອງເອີຍເນາະ. ກະມື້ນີ້ມາອັບເດດຄວາມຄືບໜ້າຫ້ອງນ້ຳຂອງອ້າຍຜົມຫງອກເນາະ ຫຼືວ່າເອື້ອຍສຽງແຫບພີ່ນ້ອງເອີຍ. ບໍ່ເອີ້ນຊື່ເພິ່ນດອກ ເອີ້ນອັນນັ້ນເອົາແລ້ວກັນເນາະ. ເພິ່ນເຮັດຫຍັງເດ້ ກິນຄວັນກຸ້ມໆຢູ່ ເບິ່ງກ່ອນພີ່ນ້ອງເອີຍເນາະ. ປັບ ມາທາງພີ້ເບິ່ງບາດນີ້ ປ້າໂທ້ ເອື້ອຍສຽງແຫບເພິ່ນກຳລັງແກງອີ່ຫຍັງເນາະ ເອື້ອຍເນາະ? ແກງໜໍ່ໄມ້. ແກງໜໍ່ໄມ້. ອີ່ຫຍັງເກາະ ເວົ້າພາສາຊຸມເຈົ້າ ກຸຈິອາວັງບໍ ອີ່ຫຍັງ? ກະຈິອາວັງ ກະຈິອາວັງ ກະຈິອາວັງ. ໂອ້ຍ ມາຫຼາຍປີຂ້ອຍກໍໄດ້ຢູ່ເດ້ພີ່ນ້ອງເອີຍເນາະ ໜ້ອຍໜຶ່ງ. ກະຈິອາວັງ ເຈາະຜັກເນົ່າ. ໂອ້ ຈິອາວັງ ເຈາະຜັກເນົ່າ. ແກງໜໍ່ໄມ້ໃສ່ຜັກເນົ່າ. ໂອ້ ເນາະ ຜັກເນົ່າ ຜັກຂະ ຜັກກັນ ຜັກສຸພາບເພິ່ນເອີ້ນ ຜັກຂາເນາະ. ຜັກຂາ ເປັນພາສາຝັ່ງໄທເພິ່ນເອີ້ນຜັກຂະເນາະ. ພີ່ນ້ອງ ໂອ້ ເປັນຕາແຊບແທ້ເນາະ ພີ່ນ້ອງເນາະ. ເບິ່ງຢູ່ຫັ້ນໝໍ້ລາວ ປ້າໂທ້ ຄິດວ່າຕົ້ມໄກ່ ຂ້ອຍກໍພາເປີດລົດລົງມາ ໂອ້ຍ ເນາະ ແກງໜໍ່ໄມ້ກໍບໍ່ຢາກປານໃດແລ້ວນີ້ເນາະ ນຶກວ່າຕົ້ມໄກ່ສູ່ກິນ. ໂອ້ ສະບາຍດີອ້າຍເດີເນາະ ສະບາຍດີ. ໂອ້ ພີ່ນ້ອງເອີຍ ແກງໜໍ່ໄມ້ນ້ຳຂຸ່ນໆເລີຍເນາະ. ໂດຍ. ຊ່າງເພິ່ນຍັງບໍ່ທັນໄດ້ກິນເຂົ້າທ່ຽງບໍ່? ພາໄປເບິ່ງ ພາໄປເບິ່ງແດ່ຊ່າງເນາະ. ໂດຍ ພາໄປເບິ່ງກ່ອນພີ່ນ້ອງເອີຍເນາະ ເບິ່ງກ່ອນເດີ. ໄປເນາະ ມາພີ້ອ້າຍ ມາພີ້. ອັນນີ້ ອັນນັ້ນເພິ່ນເອົາໄວ້ເຮັດຫຍັງສະຫຼາຍແທ້ ຜັກອັນນີ້? ອັນນັ້ນໄປຂາຍ ໄປຂາຍຢູ່ທາງ. ໂອ້ ເອົາໄປຂາຍບໍ່ນີ້? ໂດຍ. ໄປຂາຍແຕ່ເຊົ້າ ແຕ່ລົດຕາຍ ເອົາມາ ເອົາກັບຄືນ. ອັນນີ້ນັ້ນມີຄົນຊື້ບໍ່? ມີຄົນສັ່ງບໍ່? ບໍ່ນະ ມີໄປຂາຍ. ໂອ້ ຊິໄປຂາຍ. ເອີ. ເອົາ ໄປຂາຍໃສອັນນີ້? ຂາຍຕະຫຼາດເຊໂປນນັ້ນແຫຼະ. ໂອ້ ໄປນັ່ງຂາຍຕາມທາງຢູ່ພຸ້ນ. ໂດຍ. ອໍ ໂຕບໍ່ໄດ້ໄປຊ້ຳບາດນີ້. ເອົາ ບໍ່ມີລົດໄປ ວ່າຕອນແລງກ່ອນຈະໄປ 3 ໂມງ. ໂອ້ ເຈົ້າບໍ່ອັນໄປສົ່ງ? ບໍ່ ລູກເຮົາ. ເອີ ອັນນະ ຜູ້ທີ່ວ່າອັນຜົວປະຫັ້ນບໍ່? ບໍ່ ຜົວປະອັນເພິ່ນໄປເຮັດກັບຈີນ. ອໍ ໄປເຮັດວຽກແລ້ວ. ໂດຍ. ນີ້ມັນກໍຍັງບໍ່ທັນເອົາຜົວ. ເອີ ອັນລູກສາວເຈົ້ານີ້ເນາະ. ເອີ. ເພິ່ນຊິຂີ່ລົດໄປສົ່ງຢູ່ຕະຫຼາດພຸ້ນ. ໂດຍ. ໂທ້ ພີ່ນ້ອງເອີຍເນາະ ເອີ ຈັກຄ້າຈັກຂາຍຢູ່ຊັ້ນເນາະ ພີ່ນ້ອງເນາະ. ແມ່ເພິ່ນມັກເດ້ແບບນີ້ ພີ່ນ້ອງເອີຍເນາະ. ເອົາໄປອັບເດດເບິ່ງກ່ອນ ພີ່ນ້ອງເອີຍ. ເອີ. ມາພີ້ ມາພີ້ອ້າຍ ນ້ອງມາເບິ່ງຢູ່ຫັ້ນ. ຊ່າງເພິ່ນມາຈັກຄົນມື້ນີ້? ສາມຄົນ. ຕັ້ງບົງກົງບົງກົບລຽບຮ້ອຍ ພີ່ນ້ອງເອີຍເນາະ. ໂອ້ ສະບາຍດີເດີຊ່າງເດີ. ສະບາຍດີ. ທາງອັນນ່າທີມງານພໍ່ບ້ານ ພີ່ນ້ອງເອີຍ ບ້ານອັນນ່າແກ້ງທອງເນາະ. ໃສສານຊ່າງຮຽມເພິ່ນບໍ່ໄດ້ມາບໍ່? ລູກລາວ. ໂອ້ ເພິ່ນສົ່ງອັນທາຍາດເພິ່ນມາສົ່ງ ມາເຮັດມື້ນີ້ ສົ່ງອັນນ່າ ລູກເພິ່ນ ສົ່ງທາຍາດມາມື້ນີ້ເນາະ. ເອີ. ອໍ ອາຈານເພິ່ນມານີ້. ເຮັດຜູ້ພີ່ນ້ອງ ທັງງັດທັງໄງ່ຢູ່ທາງນັ້ນເນາະ. ໂທ້ ຮູ້ສຶກວ່າໃຫຍ່ກວ່າຂອງນ້ອງງາມບໍ່ເນາະ? ອັນນ່ານີ້ໜ້ອຍໜຶ່ງບໍ່? ໃຫຍ່ກວ່າໜ້ອຍໜຶ່ງບໍ່? ປະມານນັ້ນແຫຼະ. ໂອ້ຍ ສ່ຳກັນພີ່ນ້ອງເອີຍ ສ່ຳກັນ ສ່ຳກັນເນາະ ເພື່ອອັນນ່າເຮັດຍົກອັນນັ້ນຂຶ້ນອີກເນາະ. ໝ່ອງອັນນ່ານັ່ງຫັ້ນອີກພີ່ນ້ອງເອີຍ. ເຫຼັກຕະປົງຕະປູ ອາຈານບໍ່ໄດ້ຊື້ໃຫ້ເດ້ ອັນນີ້ ອັນ ຊື້ແລ້ວ ທາງຊຸມເຈົ້າຊື້ເອງເນາະ. ໂດຍ. ດຽວອັນນ່າຍັງໄລ່ກັນເດີເນາະ ຍັງຄິດໄລ່ເອົາ ດຽວອາຈານຊິອັນເອົາຈ່າຍເງິນໃຫ້ພີ່ນ້ອງເອີຍເນາະ. ເປັນພວກອັນນ່າທີ່ຊຸມເຈົ້າຊື້ມາເນາະ. ຄາດວ່າຈັກມື້ແລ້ວຊ່າງ? 4-5 ມື້ແລ້ວ. ອັນ ອ້າຍ ມາຢາຍນີ້ໃຫ້ເພິ່ນແດ່ ເຈົ້າອັນໜຶ່ງເດີ ໃຫ້ຊ່າງເພິ່ນຄົນລະອັນເນາະ. ເອີ ເພິ່ນເທຄານທັບອີກໄດ໋ພີ່ນ້ອງເອີຍເນາະ. ໂອ້ ຄັກລະອຽດຄັກຢູ່ເນາະ ຄັກກວ່າອັນເຮືອນນ້ອງງາມອີກເດ້ນີ້. ເຮືອນນ້ອງງາມເພິ່ນບໍ່ໄດ້ເທຄານໃດ໋ພີ່ນ້ອງເອີຍ ອັນນີ້ເພິ່ນເທຄານທັບ ງອນແໜ້ນເດ້ນີ້ເນາະ. ໂອ້ ເອີ ເນາະ ຄັກຫຼາຍ ຄັກຫຼາຍເນາະ. ອັນໜອງປູໜອງປາບໍ່ໄດ້ຂຸດເນາະ? ເອົາໄວ້ຢາກລ້ຽງກົບ. ຮະ? ກົບ. ຢາກລ້ຽງກົບ? ໂດຍ. ເອີ ມັນລ້ຽງກົບ ມັນເຮັດແບບໃດລ້ຽງບາດນີ້? ມັນຊິລ້ຽງຢູ່ໃສ? ກໍບ່ອນນີ້ແຫຼະ ບ່ອນນັ້ນ. ຂຸດອັນໃດ ເຮັດອັນນີ້ຄືກັນນີ້ບໍ່? ຂຸດປະມານ ພຽງນີ້ປະມານ 20 ເຊັນນະ. ເອີ ແລ້ວກໍກໍ່ອ່າງເອົາ. ເອີ ບັດນັ້ນບາດລາງກໍຄືກັນໝົດ. ໂອ້ ເພິ່ນລ້ຽງກົບ ເຈົ້າ ອັນ ຢາກລ້ຽງກົບ. ໂດຍ. ເອີ ເນາະ ເອີ ແຕ່ວ່າເຮັດແບບດຽວກັບອັນນ້ອງງາມນີ້ບໍ່? ແລ້ວກໍເອົາກົບລ້ຽງບໍ່? ເອີ ບໍ່ວ່າມັນເຮັດແບບນີ້ ຄືນີ້ ຊີ້ແຈງແບບນີ້ ຊ່ຳນີ້ກວ້າງ ມັນບໍ່ກວ້າງຫຼາຍ ມັນ ເອີ ເຮັດບໍ່ໄດ້ຍາວເນາະ. ໂດຍ. ເຮັດເປັນສີ່ແຈ. ເອີ ເປັນວ່າ 3 ບວກ 3. ເອີ ສ່ຳຫ້ອງນ້ຳ ວ່າງ່າຍເນາະ. ເອີ ກວ້າງ. ເອີ ແລ້ວກໍເອົາກົບນ້ອຍມາໃສ່. ໂດຍ. ເອີ ໄດ້ບໍ່ໄປຊັ້ນກະ? ເຄີຍລ້ຽງບໍ່? ເອົາ ເຂົາລ້ຽງເດ້ ເຂົາເຫັນຢູ່ ເຂົາລ້ຽງ. ນ້ອງງາມລ້ຽງປາ ອ້າຍລ້ຽງກົບເນາະ. ໂດຍ. ເອີ ດຽວຖາມແມ່ເພິ່ນກ່ອນເດີ ຊະເດີ. ໂດຍ ເນາະ ຖາມແມ່ເພິ່ນວ່າ ເອົ້າ ອັນນ່າ ອ້າຍເພິ່ນຢາກລ້ຽງກົບ ກໍຊິເຮັດໃຫ້ ຈັ່ງວ່າກັນເນາະ. ໂດຍ ເອີ ດຽວຖ້າລໍແມ່ເພິ່ນກ່ອນເດີ. ໂດຍ. ເອີ ເອົາຫ້ອງນ້ຳກ່ອນເນາະ. ໂດຍ ໂດຍ ໂດຍ. ເພາະວ່າຫຼາຍຄົນຢາກເບິ່ງນ້ອງງາມກ່ອນ. ພາະວ່າຖ້ານ້ອງງາມເຮັດໄດ້ແລ້ວຈັ່ງວ່າກັນເນາະ. ໂດຍ ໂດຍ. ຍັງບໍ່ຢາກ ເພິ່ນຍັງບໍ່ຢາກເຮັດ ເພິ່ນຢ້ານມັນບໍ່ໄດ້ພີ່ນ້ອງເອີຍ ຢ້ານປາ ຢ້ານໜອງປາຕາຍເນາະ. ເອົາ ຕອນນີ້ກະຊ່າງເພິ່ນກຳລັງລົງໄມ້ລົງມືອັນນັ້ນຢູ່ພີ່ນ້ອງເອີຍ ເຮັດຫ້ອງນ້ຳເນາະ. ໂອ້ ງາມເດີຫ້ອງນ້ຳລາວນີ້ພີ່ນ້ອງເອີຍ ແໜ້ນໜາ ເປັນໄມ້ເຊີລາ ໜ້າຊິເຫຼືອຢູ່ເນາະ. ໂດຍ ເຫຼືອກໍເອົາໄວ້ເຮັດຕົວໃໝ່ເດີ. ຊິໄປຕໍ່ຫຼັງຕົວນັ້ນບາດນີ້ ໂດຍ ເຮັດເປັນທີລະອັນໄປກ່ອນເນາະ. ເອົາຕົວນີ້ແລ້ວ ແລ້ວຈ່າຍທີ່ຕົວນີ້ ແລ້ວຈັ່ງໄປຕົວໃໝ່. ເອົາເປັນທີລະໂຕກ່ອນພີ່ນ້ອງເອີຍເນາະ. ໂອ້ ໂຕນີ້ຕ້ອງໄດ້ຊື້ທໍ່ຍາວເຕີບໄດ໋ເນາະອ້າຍເນາະ ເພາະວ່າມັນໄກຈາກທໍ່ນີ້ເດ້. ຊື້ອັນພຸ້ນຕົວໜຶ່ງແລ້ວມັນເຫຼືອແລ້ວເປັນແສນ. ແມ່ນໆໆ ໂດຍໆ ແມ່ນ ຊື້ທ່ອນໜຶ່ງເລີຍ. ໂດຍ. ເພາະວ່າທ່ອນໜຶ່ງມັນຢາກ ມີຮຽບຮ້ອຍເດ້ ດຽວລາວມີແລ້ວຕໍ່ຢູ່ນະ. ໂອເຄ ໂອເຄເນາະ. ເຫຼືອຕໍ່ຂອງລາວເລີຍ ຕໍ່ຕົວໃໝ່ ເອົາໄວ້ໃສ່ຕົວພຸ້ນອີກ. ໂດຍ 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 ເນາະ. ຊ່າງຮຽມເພິ່ນບໍ່ມາເນາະ ເພິ່ນໃຫ້ລູກເພິ່ນມາ ເພິ່ນເຮັດວຽກຫຍັງຊ່າງຮຽມ? ລ້ຽງງົວ. ໂອ້ ເຮັດວຽກຜ່ອນເບົາເນາະເພິ່ນເນາະ. ວຽກໜັກເອົາໃຫ້ລູກຊາຍ. ຈັກຄວາມແທ້ຊ່າງເພິ່ນນີ້ເນາະ. ໂອ້ ຜັກລາວຫຼາຍເນາະ ຜັກເນົ່າລາວຫຼາຍພີ່ນ້ອງ ລາວກໍເລີຍປິດຂາຍເນາະ. ໂອ້ ກິນກະລຸກກຸກກົ້ວຢູ່ພີ່ນ້ອງເອີຍເນາະ ຊົງຊິເປັນຕາແຊບຢູ່ ແກງໜໍ່ໄມ້. ກະວ່າຊິເຮັດງົບແບບປະຢັດ ແຕ່ວ່າມັນກະບໍ່ປະຢັດເດ້ພີ່ນ້ອງເອີຍເນາະ. ໄດ້ເຮັດແຕ່ກະຢາກເຮັດໃຫ້ມັນງາມ ແມ່ເພິ່ນວ່າ ທາງຊ່າງນຳແຫຼະເນາະ. ກະຈັກແພງຈັກຖືກແຫຼະພີ່ນ້ອງ ປະມານ 10 ກວ່າລ້ານເນາະ ເບິດເລີຍທັງຄ່າສົງຄ່າຊ່າງ ປະມານ 13 ລ້ານ ຕໍ່ອັນວ່າຊັ້ນຊະ 13 14 ລ້ານຕໍ່ອັນ. ອັນນີ້ກະຄົບໄປແລ້ວພີ່ນ້ອງເອີຍ ຊື້ ດຽວມື້ແລງຊິໃຫ້ຊ່າງເພິ່ນນັ້ນວ່າຄິດໄລ່ສັງກະສີເນາະ ດຽວຊິຊື້ມາໃຫ້ພີ່ນ້ອງເອີຍ ເປັນພວກສັງກະສີຄືນ້ອງງາມຫັ້ນ ສາມແຜ່ນເນາະ ຄວາມກວ້າງ ເຮືອນນ້ອງງາມນີ້ສາມແຜ່ນ ອັນນີ້ກະສາມແຜ່ນ ແຕ່ວ່າຄວາມຍາວມັນຈັກຊິເອົາເທົ່າໃດເນາະ. ຈັກບ່າວຈັນຊື້ມາຕອນນັ້ນລືມແລ້ວ ຈັກຊື້ມາເທົ່າໃດພີ່ນ້ອງເອີຍ. ບໍ່ ຊ່າງໄປນັບດອກ. ດຽວຊ່າງໄປບອກເດີ. ສາມແຜ່ນ ຄວາມຍາວນີ້ປະມານ 3 ແມັດບໍ່ 3 ແມັດ ແມ່ນ. ໄປໃຫ້ຊ່າງໄປແທກມາແດ່ ດຽວເຮົາຊິແລ່ນລົງເຊໂປນ ແລ້ວເຮົາຊິແກ່ມາເລີຍ ສັງກະສີມັນນີ້. ສາມແຜ່ນ ແຕ່ຄວາມຍາວນະ ໃຫ້ແທກຄວາມຍາວຊື່ໆ ແຕ່ວ່າອັນແຜ່ນມັນນີ້ສາມແຜ່ນ ປະມານ 3 ແມັດ 30 ບໍ່ ອັນນ່າ ພີ່ນ້ອງເອີຍເນາະ. ດຽວໄປແທກກ່ອນເພື່ອຄວາມແນ່ນອນເນາະ. ໄຄຢູ່ດອກ ນ້ຳໃນເພິ່ນເປັ່ງມາໂລດເນາະ ມີນ້ຳມີໃນ. ນັ້ນແຫຼະ ນັ້ນກະດິນຫົງດິນຊາຍ ດິນແຮ່ນັ້ນກະຄືຊິເຫຼືອຢູ່ ແລ້ວກະເຫຼືອກະໄປເຮັດອັນນ່າຕໍ່ຫ້ອງຂອງພຸ້ນອີກຕື່ມເນາະ. ເອົາອອກທາງໜ້າ 50 ທາງຫຼັງກະ 50 3 ແມັດ 20 3 ແມັດ 20 ເນາະ. ໂອເຄ 3 ແມັດ 20 ສາມແຜ່ນ. ພໍດິນບລັອກນີ້ ຄັນວ່າພໍນີ້ ເຮົາຢາກໃຫ້ເຂົາກໍ່ຢູ່ນີ້ເດ້. ກໍ່ ອ່າງນ້ຳຢູ່ຕິດກັບອັນນັ້ນເລີຍ. ອໍ ອີກ ບໍ່ໄດ້ກໍ່ ບໍ່ໄດ້ ບໍ່ໄດ້ບໍ່? ເອົານະ ກະຖັງເອົາ ໃສ່ຖັງເອົາ ໃສ່ຖັງເອົາ ຖັງຄືເຮືອນນ້ອງງາມຫັ້ນ. ໂດຍ ເອົາ ມັນຈັ່ງບໍ່ໄດ້ຄ້ອງ. ໂອ້ ດຽວເຈົ້າເຮັດອ່າງນະ ມັນໄດ້ຄ້ອງ ມັນຍາກ. ເອົາຖັງເອົາ ຖັງນ້ຳເອົາ ຖັງ ໃສ່ຖັງນ້ຳໃຫຍ່ຄືນ້ອງງາມເພິ່ນນີ້ ກະງ່າຍ. ເຂົ້າເດີເນາະ ເພິ່ນເຮັດໃຫ້ແລ້ວ ບໍ່ແມ່ນແລ່ນໄປປ່າໄດ້ເດີ. ໂອ້ ໄປຊິແລ່ນນີ້ກໍ ໂອ້ຍ. ເພິ່ນເຮັດໃຫ້ແລ້ວກໍເຂົ້າຫ້ອງນ້ຳເດີບາດນີ້ເນາະ. ເຂົ້າແລ້ວກໍມີແລ້ວ ເອີ ແລ້ວຊິໄປປ່າ. ແຕ່ກ່ອນບໍ່ມີເນາະ. ເອີ ແຕ່ກ່ອນບໍ່ມີ. ແປງອີກ ອັນນີ້ກໍເອົາສະຂີ້ດິນລົງ ເຮົາຖົມນີ້. ເອີ ສະຂີ້ດິນລົງຖົມໃຫ້ມັນງາມ. ໂອ້ ຮົ່ມຄັກເນາະ. ເຮືອນເຈົ້າຮົ່ມຄັກພີ່ນ້ອງເອີຍ. ນີ້ ມີຕົ້ນໄມ້ຕົ້ນຕອກ. ອໍ ເຮົາລືມເບິ່ງໄດ້ນີ້ເນາະ ມີ ເບິ່ງເຮົາປູກເຫັນບໍ່? ປາດໂທ້ ບັກມີຫຍັງກຸກກະເດຍແທ້ອັນນີ້. ມະຂາມ ມະຂາມຫວານ ມະຂາມສົ້ມ. ເອີ ຕົວນີ້ມັນຫວານ ຕົວນີ້ຫວານສ່ຳຂະໜົມຕົວນີ້. ຍັງອັນລົກແທ້ນີ້ພີ່ນ້ອງເອີຍເນາະ. ງາຈົນຊິຫັກ. ເອີ ໝາກມີເນາະ. ເອີ ໝາກມີ ເປັນ ອ້າວ ຄັກຫຼາຍ ຄັກຫຼາຍ ພີ່ນ້ອງເອີຍເນາະ. ເອົາ ມີແຕ່ຫາແນວຢູ່ແນວກິນໃຫ້ເພິ່ນເດີອ້າຍເດີ. ໂດຍ ໂດຍ. ເນາະ ເອີ ເລື່ອງຢູ່ເລື່ອງກິນກໍຊ່ອຍເພິ່ນນີ້ແຫຼະເນາະ. ເຮັດແກງໜໍ່ມົງໜໍ່ໄມ້ເນາະ. ເອີ ໂອ້ ແບ້ລາວຫຼາຍເດ້ ແບ້ລາວ ພີ່ນ້ອງເອີຍ ຍອດໆຢູ່. ເອີ ເອົາໄປເບິ່ງໜອງປາໜອງງາມເບິ່ງກ່ອນ ເພິ່ນອັນນັ້ນຢູ່ບໍ່ ພີ່ນ້ອງເອີຍເນາະ. ມັນບໍ່ໄດ້ຊຶມອອກບໍ່ເນາະ ໄປເບິ່ງກ່ອນມື້ນີ້ ຄືແໜ້ນແລ້ວມື້ນີ້ເນາະ. ມັນໃສ່ນ້ຳແລ້ວ. ມັນບໍ່ຊຶມດອກ ບໍ່ຊຶມ. ໂດຍ ໂດຍ ເພິ່ນມາສາບໃໝ່ເດ້ມື້ນີ້. ໂດຍ ໂດຍ ເອົາໄປເບິ່ງກ່ອນພີ່ນ້ອງເດີ. ໂດຍ ໂດຍ ເນາະ ເອົາເຮັດກິນໃຫ້ຊ່າງໂລດເດີ. ເອີ ຍັງເຂົາທັນ ຍັງເຂົາເຮັດ. ເອີ. ມື້ວານນີ້ກໍຊື້ໃຫ້ເຂົາກິນ. ເອີ ຊ່ອຍກັນເນາະ. ເອີ ເອົາ ລຸກກຸກກົວຢູ່ທາງບ້ານຂອງນ້ອງງາມເພິ່ນ ພີ່ນ້ອງເອີຍເນາະ. ອັນນີ້ເຈົ້າເປັນ ເອື້ອຍລາວ. ເປັນເອື້ອຍນ້ອງງາມ. ແມ່ນ. ລູກໃຜຊະນີ້ ລູກໃຜຊະນີ້? ລູກນ້ອງຊາຍ ນ້ອງຊາຍຜົວຂ້ອຍ. ໂອ້ ລູກນ້ອງຜົວ. ແມ່ນ. ເພິ່ນຄອດບໍ່? ເພິ່ນໄດ້ລູກໃໝ່. ໂດຍ. ຜູ້ຍິງຄືຜູ້ຊາຍນີ້? ຜູ້ຍິງ. ອີ ພີ່ນ້ອງເອີຍເດ້ ມືນຕາແມ່ງໆຢູ່ ຫາກໍໄດ້ນີ້ເດ້ນີ້ເນາະ. ຫາກໍໄດ້ສອງ. ແມ່ເພິ່ນເດ້ຊັ້ນ? ໝໍແມ່ລາວ. ໂອ້ ເພິ່ນປາດບໍ່? ໂດຍ. ໂອ້ ເນາະ ອອກຍາກແຫຼະ ເພິ່ນຜ່າເອົາ ເພິ່ນປາດເອົາ. ເອີ ກິນນົມບຸ້ຍໆຢູ່ ພີ່ນ້ອງເອີຍເນາະ. ເອີ ຄິດວ່າເນາະ ຄິດວ່າລູກງາມໄດ້ລູກນະ ເອົາອີກແລ້ວບໍ່ວ່າເນາະ. ນ້ອງລູກອັນນະ ເອີ ໄດ້ພາກັນໄດ້ລູກໃໝ່ ພີ່ນ້ອງເອີຍເນາະ. ເພິ່ນ ເອື້ອຍເພິ່ນມາເອົາ ມາຫຼິ້ນຢູ່ນີ້ເນາະ. ມາແຕ່ໂຮງໝໍແລ້ວມາແວະນີ້ບໍ່? ໂດຍ. ໂອ້ ເອີ ຈ້ຳມ້ຳຢູ່ໝໍນີ້ກະເນາະ. ເອີ ອ້ວນຊ້ຳ ເອີຍ ມີໄຊເພິ່ນນີ້. ປາໂຕ ບໍ່ເຫັນກັນໜ້ອຍດຽວໜຶ່ງ ພີ່ນ້ອງເອີຍ. ປ້າລຸງເນາະ ເອົາໃຫ້ປ້າລຸງເບິ່ງແດ່ ໃຫ້ປ້າລຸງເບິ່ງແດ່. ປຶບ ອຸ້ຍ ນີ້ພີ່ນ້ອງເອີຍ ຜູ້ເນາະ ບໍ່ໄດ້ຄືອັນນ້ອງອັນມີໂຊກຈັກນີ້ເນາະ. ຕ່າງກັນນະເນາະ. ຕ່າງກັນເນາະ. ເອີ ມີໂຊກ ມີໂຊກ. ໝໍນີ້ຂາວ ໝໍນີ້ພີ່ນ້ອງເອີຍ ຂາວແບບກະປຸຍຢູ່ເນາະ. ຜູ້ນີ້ໄປທາງນ້ອງງາມ ຜູ້ນັ້ນໄປທາງພໍ່ພຸ້ນນະ. ໝໍນັ້ນຄືພໍ່. ເອີ ເນາະ ເອີ ໃຫຍ່ໄວຊ້ຳ ພີ່ນ້ອງເອີຍເນາະ. ປຸດຢູ່ ໄປສຳລັບກວ່າຈ່າຍເງິນໄປເຣຍ. ເອົາ ມາເບິ່ງກ່ອນ ເຈົ້າເອົາອີ່ຫຍັງມາໃສ່ຢູ່ບໍ່? ຍັງບໍ່? ໃສ່ແລ້ວ. ໃສ່ແລ້ວບໍ່? ໄດ້ໜ້ອຍດຽວ ເອີ ມາເບິ່ງກ່ອນ ມາເບິ່ງກ່ອນ ມາເບິ່ງກ່ອນເດີ ມາເບິ່ງກ່ອນໜ້ອຍໜຶ່ງ. ເອີ ມາເບິ່ງກ່ອນ ພີ່ນ້ອງເອີຍ. ນີ້ເນາະ ເອົາເນາະ ກະເປັນໝູ່ບ້ານທີ່ຄຶກຄື້ນຫຼາຍເຕີບເດ້ ພີ່ນ້ອງເອີຍເນາະ. ໂອ້ ອັນນີ້ ອັນຜັກອັນນີ້ບໍ່ ເຈົ້າເວົ້ານະ? ໂອ້ ໂອ້ ໄປແລ້ວ ມັນໃຫຍ່ນີ້ ໃຫຍ່ເດ້ນີ້ເນາະ. ອັນນີ້ມັນຍັງນ້ອຍເດ້ນີ້. ຄັນຝົນຕົກມັນບໍ່ມີ. ອັນນີ້ເຈົ້າເປັ່ງນ້ຳໃສ່ມື້ເຊົ້ານີ້ບໍ່? ເອ ເປັ່ງໃສ່ເທື່ອລະໜ້ອຍກ່ອນ ໄດ້ຢູ່. ເອີ ໂຕນັ້ນຢູ່ແລ້ວ ໂຕນັ້ນເນາະ. ໂດຍ ສ່ຳເກົ່າເລີຍໂຕນີ້ ພີ່ນ້ອງເອີຍ. ມີໂຊກເພິ່ນບໍ່ນຸ່ງສົ້ງ. ໂອ້ຍ ໄປໆ ທາງໃໝ່ທຸກໄປ. ເອີ ເອົາເນາະ ຮອບໜ້າພຸ້ນແຫຼະ ບ່າວຈັນລົງໄປຮອບໜ້າ ບ່າວຈັນຊິຊື້ລູກປາມາໃຫ້. ຕ້ອງໃສ່ສັງສີນະ ບ່າວຈັນນະ. ຮະ? ຕ້ອງໃສ່ສັງສີນະ. ອັນນ່າ ມຸງນີ້ ມຸງນັ້ນຕ່າງຫາກອີກ ຕ້ອງໃສ່ສັງສີອີກ ຈັກໜ້ອຍຝົນຕົກມາໝົດເປົ່າ. ໂອ້ຍ ມັນບໍ່ອອກ. ນ້ຳເຕັມນີ້ມັນອອກ. ບໍ່ ນ້ຳມັນບໍ່ເຕັມດອກ ນ້ຳນະ. ໂອ້ ຝົນຕົກແຮງ. ບໍ່ເຕັມ. ອັນນີ້ເຮົາເອົາໄວ້ປະມານນີ້ ນ້ຳເຜື່ອໄວ້. ບໍ່ໃສ່ກໍຢ່າ ບໍ່. ຕື່ນເຊົ້າມາອົກເບິດ ປາບໍ່ມີເລີຍ. ນ້ອງເພິ່ນຢ້ານ ອັນນ່າ ຢ້ານປາອອກ ເພິ່ນວ່າ ບັດຝົນຕົກແຮງ. ໂອ້ຍ ມັນບໍ່ເຕັມດອກ. ເປັນໄຂ້ໆແດ່ ຢ້ານຝົນຕົກກາງຄືນ. ນອນ. ບໍ່ເປັນຫຍັງເນາະ ເພາະວ່າມັນບໍ່ເຕັມດອກພີ່ນ້ອງເອີຍ. ນ້ຳຝົນຈາກເທິງຟ້າມັນບໍ່ພໍຊິດາຍປານນັ້ນດອກເນາະ. ແລ້ວເຮົາກໍບໍ່ໄດ້ໃສ່ນ້ຳເຕັມເດ້ ໃສ່ປະມານນີ້ເນາະ ເຜື່ອໄວ້. ຖ້າວ່າສົມມຸດວ່າມັນຕົກແຮງຫຼາຍອີ່ຫຼີກໍເຮົາກໍຕັກອອກເດີ. ມັນບໍ່ຫຼາຍປານນັ້ນດອກນ້ອງເອີຍເນາະ ເຊື່ອອ້າຍໂລດ. ມັນບໍ່ລົ້ນດອກ. ມີແຕ່ຊິຊື້ຜ້າສະແລນນັ້ນມາໃສ່ ບໍ່ໃຫ້ນ້ຳມັນຮ້ອນເນາະ. ນີ້ເດ້ ນີ້ກໍຕົ້ນກ້ວຍຢູ່ໃກ້ຢູ່ພີ່ນ້ອງເອີຍເນາະ ມັນກໍບໍ່ຄ່ອຍຮ້ອນປານໃດ. ມີແຕ່ຫາອັນນີ້ມາໃສ່ອີກ. ມັນມີແຕ່ອັນນ້ອຍບໍ່? ມັນຫັ້ນແບບຢູ່ນອກນັ້ນຫັ້ນ ຝົນຕົກ. ດຽວອ້າຍຊິຫາມາເພີ່ມໃຫ້ອີກ ເພາະວ່າອ້າຍເຫັນຢູ່ໜອງທາງບ້ານນ້ອງຕະໂລະພຸ້ນ ໃຫຍ່ໄດ໋. ໃຫຍ່. ອໍ ເປັນພຸ່ມ ອັນນີ້ນ້ອຍ ອັນນີ້. ນ້ອຍ. ມັນຕ້ອງໃຊ້ເວລາ. ຝົນຕົກນີ້ມັນປົງອອກມາ. ເອົາມາໃສ່. ໂອ້ ເຕັມໜອງສະ. ໃຫ້ມັນໃຫຍ່ກ່ອນເນາະ. ພໍດີແລ້ວພີ່ນ້ອງ ເອົາມາຖິ້ມໃສ່ຫຼາຍໆເດີ. ດຽວວ່າອັນອ້າຍຊິຫາມາເພີ່ມໃຫ້ອີກ ມັນມີຢູ່ເນາະ. ພໍດີແລ້ວ ນ້ຳ ໃຫ້ນ້ຳມັນເຢັນກ່ອນພີ່ນ້ອງເອີຍ ມັນອັນນັ້ນກ່ອນ ຈັ່ງຊື້ປາມາປ່ອຍໃຫ້ລາວເນາະ. ໂອ້ຍ ນ້ອງເພິ່ນໄດ້ລູກຕິເນາະ. ເພິ່ນໄດ້ລູກໃໝ່ ເພິ່ນກໍເລີຍມາແວະຢູ່ນີ້ວ່າຊັ້ນ. ແລ້ວລະ ແບບບວມ ບວມ ກະໂຕລາວບວມ. ກະໂຕແມ່ລາວນັ້ນບໍ່? ບໍ່ສະບາຍ. ກໍເລີຍເພິ່ນໄປໂຮງໝໍ. ຢູ່ໄດ້ສອງສາມມື້ແລ້ວ. ແຕ່ວ່າແມ່ຍັງບໍ່ເຊົາເນາະ. ເອີຍ ພີ່ນ້ອງເອີຍ ເອົາ ດຽວວ່າຈັນຊິລົງໄປອັນນັ້ນກ່ອນເນາະ ລົງໄປອັນ ຊື້ສັງກະສີມາໃຫ້ອັນອ້າຍຫົວຫງອກເພິ່ນກ່ອນເນາະ. ໂອ້ ນ້ອງທິງເພິ່ນກໍຢູ່ມື້ນີ້ເນາະ ເພິ່ນບໍ່ໄດ້ເຮັດວຽກບໍ່ມື້ນີ້? ໄປ ໄປຢູ່. ກິນເຂົ້າຢູ່. ໂອ້ ມາກິນເຂົ້າທ່ຽງ. ໂດຍ ເນາະ ສຽງລູກສຽງຫຼານໄຫ້ຍອດໆຢູ່ພີ່ນ້ອງເອີຍ. ກະຖືວ່າເປັນການລ້ຽງປູລ້ຽງປາໃກ້ຄວາມຈິງແລ້ວພີ່ນ້ອງເອີຍເນາະ. ໂອ້ ເພິ່ນເຮັດກິນຫຍັງເດ້ເນາະ ປຸກປຸກເປັກຢູ່ເນາະ ນ້ອງທິງ. ມາກິນເຂົ້າຢູ່ເຮືອນບໍ່? ເອົາ ລົງມາ ລົງມາ ສະບາຍດີແມ່ເພິ່ນແດ່ ພີ່ນ້ອງເອີຍເນາະ. ບໍ່ຄ່ອຍໄດ້ເຫັນນ້ອງເພິ່ນຈັກອັນດົນເຕີບເລີຍເດ້ເນາະ. ມີແຕ່ໄປວຽກຕະຫຼອດເລີຍ. ໂອ້ ເອົາ ສະບາຍດີນ້ອງເດີເນາະ. ໄດ້ເທົ່າໃດເງິນເດືອນເດືອນນີ້? ຍັງບໍ່ໄດ້ເອົາ. ຍັງບໍ່ໄດ້ເອົາຢູ່. ໂອ້ ວັນທີ 15 ຈັ່ງເອົາເງິນເນາະ. ເອົາ ກະນີ້ແຫຼະ ດຽວຮອບໜ້າຊິຊື້ປາມາໃຫ້ເນາະ. ທາງອ້າຍຫົວຫງອກເພິ່ນວ່າເພິ່ນຢາກລ້ຽງກົບລາວວ່າ ນ້ອງງາມລ້ຽງປາ ຂ້ອຍຊິລ້ຽງກົບລາວວ່າເນາະ. ລາວວ່າຢາກລ້ຽງກົບ ດຽວຈັ່ງວ່າກັນເລື່ອງກັນເນາະ. ລູກກົບ ໂອ້ຍ ຊິແມ່ນລາວໄປເຄີຍເຫັນຜູ້ໃດເຮັດເດ້ພີ່ນ້ອງເອີຍ. ພໍ່ເຈົ້າເພິ່ນບໍ່ຢາກໄດ້ບໍ່ນ້ອງປາ? ຖາມລາວເດີ. ຖ້າວ່າລາວຢາກໄດ້ກໍໃຫ້ລາວຂຸດ ຄືອັນນ້ອງງາມຂຸດນີ້ ດຽວແມ່ເພິ່ນຊິເຮັດໃຫ້ເນາະ. ມີແຕ່ຫາຜັກອັນມາໃສ່ໃຫ້ມັນເຕັມໜອງຫັ້ນແຫຼະ. ຜັກອັນຄືນ້ອງງາມເພິ່ນເອົາມາໃສ່ນີ້ ເອົາໃຫ້ມັນເຕັມ ແລ້ວຈັ່ງເອົາປາປ່ອຍເນາະ. ຄັນຜັກບໍ່ເຕັມແລ້ວ ປ່ອຍປາແລ້ວມັນຕາຍເນາະ. ຫາມາໃສ່ອີກເດີ. ດຽວຊິຫາມາເພີ່ມໃຫ້ອີກ ຮອບໜ້າຂຶ້ນມາຊິເອົາປາມາໃຫ້ພີ່ນ້ອງເອີຍເນາະ. ໂອ້ ໂຮງງານໃຫຍ່ອີ່ຫຼີເນາະ ໝູ່ເຈົ້າເຮັດເນາະ. ໂຮງງານພີ່ນ້ອງເອີຍເນາະ ໄວຊ່ຳເພິ່ນເຮັດ ຄົນງານບໍ່ເວົ້າໄດ້ຫຼາຍເດ້ຄົນງານເນາະ. ເຈົ້າເຮັດແບບໃດ ເຈົ້າເຮັດແຕ່ລະມື້? ຕີແບບ ຕີແບບເນາະ ເປັນຜູ້ຕອກແບບເຈົ້າເນາະ. ຕອກແບບ ຕີແບບ ກັບທາງກັບອັນນັ້ນໄປຄືກັນບໍ່? ໄປ. ເນາະ ເອົາ ຕັ້ງໃຈແລ້ວຊະພີ່ນ້ອງເອີຍເນາະ ເຮັດວຽກນຳ ທາງບ້ານກໍໃຫ້ເມຍລ້ຽງປູກຜັກ ລ້ຽງປູລ້ຽງປາຢູ່ບ້ານຖ້າເນາະ. ເອົາ ດຽວຊິມາດິນນຳໃໝ່ເນາະ ກິນເຂົ້າ ກິນເຂົ້າບໍ່? ກິນເຂົ້າຢູ່ເຮືອນ ດຽວຊິໄປຕໍ່. ໂອເຄ ໂອເຄ ຊັ້ນເນາະ ໄປໆ ຊັ້ນເນາະ ສະບາຍດີເດີນ້ອງເດີ. ໄປປ້າກ່ອນເດີນ້ອງງາມເດີ. ດຽວຊິວົນເຂົ້າມາໃໝ່ ດຽວໄປຊື້ສັງກະສີກ່ອນ ຊື້ສັງກະສີໃຫ້ອັນບ່າວຫົວງອກເພິ່ນກ່ອນພີ່ນ້ອງເອີຍເນາະ. ກໍເອົາຕິດຕາມແລ້ວກັນພີ່ນ້ອງເອີຍເນາະ ກໍເບິ່ງຊົມກັນອີກເນາະ. ຄລິບນີ້ທາງໝໍຈັນກໍເຂົ້າມາອັບເດດຫ້ອງນ້ຳນ້ອງ ອ້າຍຫົວງອກເພິ່ນພີ່ນ້ອງເອີຍເນາະ. ໃກ້ຊິແລ້ວແລ້ວ ອີກປະມານມື້ ອີກສອງສາມມື້ຄືຊິສຳເລັດໂຕນີ້ພີ່ນ້ອງເນາະ. ກະເຮັດທີລະຫຼັງໄປກ່ອນເນາະ ທາງບ່າວຈັນໃຫ້ເພິ່ນເຮັດແລ້ວໂຕນີ້ ແລ້ວຈັ່ງໄປຕໍ່ນ້ອງນ້ຳເຜິ້ງເນາະ. ແມ່ເພິ່ນກະໄດ້ເວົ້າແລ້ວວ່າຊັ້ນພີ່ນ້ອງເອີຍເນາະ ຊິເຮັດໃຫ້ໝົດສູ່ຄູ່ສູ່ຄົນວ່າຊັ້ນພີ່ນ້ອງ. ຕິດຕາມນຳກັນເດີພີ່ນ້ອງເດີເນາະ. ຄລິບນີ້ທາງບ່າວຈັນຂໍຕົວກ່ອນເນາະ. ຂອບມຸກຂອບໃຈແມ່ວັນສຸລິເພັດຫຼາຍໆນີ້ເນາະ ທີ່ມອບໝາຍໃຫ້ທາງບ່າວຈັນເນາະ ເຮັດຫ້ອງນ້ຳຫ້ອງທ່າໃຫ້ໝູ່ບ້ານນີ້ພີ່ນ້ອງເນາະ. ກໍຖືວ່າຖືເປັນໝູ່ບ້ານແມ່ເພິ່ນກໍແລ້ວກັນເນາະ. ເພິ່ນຊ່ອຍເກືອບຈະຄົບເບິດເລີຍພີ່ນ້ອງເອີຍເນາະ. ເອົາ ກະຕິດຕາມແລ້ວກັນເນາະ ເປັນຈັ່ງໃດ ຄອບຄົວໃດຊິໄດ້ຫຍັງແດ່ເນາະ. ເອົາ ກະເບິ່ງນຳກັນອີກແລ້ວກັນ. ໄປພີ່ນ້ອງເນາະ ຄລິບນີ້ທາງບ່າວຈັນຂໍຕົວກ່ອນເດີ ເຈີກັນໃໝ່ ສະບາຍດີ.